ບໍ່ ພໍ່ໃຫຍ່ ອັນຄັນເຮົາຂໍນີ້ ເຮົາບໍ່ໄດ້ແຕ່ງນີ້ ອີກປີໜ້າແລ້ວໄດ້ຂໍໃໝ່ ຂໍໃໝ່ ເອົາເລີຍ ມາໂຫດແທ້ນີ້ນະ ໂຫດໄດ໋ ອັນນີ້ຮີດລາວເທິງເທົ່ານີ້ໄດ໋ ອັນມັນຫ້າມປີເຂົາ ຄັນລະເດືອນນີ້ໄດ້ ຄັນຫ້າມປີໄດ້ຂໍໃໝ່ໄດ້ ເອົາເລີຍ ເພາະວ່ານີ້ກຳນົດວ່າເດືອນນັ້ນເດືອນນັ້ນລະຕ້ອງໃຫ້ແຕ່ງໂລດນະ ແຕ່ງໂລດ ເຊັ່ນວ່າເດືອນ 6 ນີ້ກໍເອົາຕອນເດືອນ 6 ໂລດແມ່ນບໍ່? ເຮົາຂໍເດືອນ 6 ກໍ ຄັບ ເລີຍໄປກໍເດືອນ 7 ເດືອນ 7 ເດືອນ 8 ນີ້ໄດ້ແມ່ນບໍ່? ກາຍໄປ 2 ເດືອນບໍ່ໄດ້ ໄດ້ ເອົາແລ້ວ ໄດ້ແຕ່ເດືອນດຽວເຂົາກຳນົດຫັ້ນນະ ເອົາແລ້ວ ສົມມຸດເດືອນ 6 ແລ້ວເດືອນ 7 ແລ້ວໄດ້ ຄັນເລີຍໄປເດືອນ 8 ແລ້ວກໍເວົ້າໃນໃໝ່ອີກ ເວົ້າໃນໃໝ່ ໄດ້ໄຂຄວາມປາກໃໝ່ເຂົາ ເອົາແລ້ວ ໂທ້ ຕົວເອງວ່າ ມັນຊິໄວເນາະ ເນາະ ກໍຂຶ້ນໄປສອງເທື່ອ ຂ້ອຍກໍໃຫ້ອັນລາວເທິງຂຶ້ນໄປ ໂອ້ໂຕ ໄມ້ເຊືອກ ໄມ້ປອມ ໄມ້ໄປເບິດແລ້ວເນາະ ໄມ້ທຸກຢ່າງ ເຂົາ ເວົ້າຈັ່ງຊີ້ ອັນຄວາຍສາມໂຕກໍ 3 ເຊັນເຊືອກ ເອົາເງິນນັ້ນແຫຼະ ບໍ່ແມ່ນດອກຊິເອົາເຊືອກ ກໍເອົາເຊືອກກໍຊິງ່າຍຢູ່ດອກເນາະ ເງິນໄປຫາຊື້ໃຫ້ຢູ່ໃສກໍໄດ້ ເງິນກໍງ່າຍແລ້ວກໍມີເນາະ ເຮົາຊິຊື້ເຊັນເທົ່າໃດຄູ່ມື້ນີ້ ໄລ່ກັນສະເພາະວ່າ ເຊັນໜຶ່ງອັນ 10 ພັນ ເອົາກໍ 30 3 ເຊັນ ເອົາເງິນນັ້ນແຫຼະ ສ່ຳນັ້ນກໍຍັງຊິໂອເຄຢູ່ ຍັງຊິໄຄຢູ່ ຈະເປັນເວົ້າຫຼາຍປາກວ່າ ບໍ່ແມ່ນຊິເອົາເປັນໂລດອກ ເອົາສ່ຳ 4-5 ແມັດ ພໍຜູກຄວາຍນີ້ແຫຼະ ອັນນີ້ຊື້ ເອົາ ຂ້ອຍກໍເວົ້າແລ້ວເນາະ ຂ້ອຍຊິບໍ່ຂຶ້ນນີ້ ຂ້ອຍຊິເວົ້ານີ້ກໍພໍ່ເຖົ້າ ນ້ອງ ເພິ່ນເອົານ້ອງແມ່ເຖົ້ານັ້ນແຫຼະ ວ່າ ຕົວເອງວ່າ ອ້າວ ເພິ່ນວ່າ ຊື້ຄວາຍບໍ່ມີເຊືອກ ເຮັດໄດ້ແຕ່ມີແນວຈູງ ເຂົາເຈົ້າເວົ້າ ກໍແມ່ນຄວາມເຂົາເຈົ້າອີກ ຕົວນີ້ກໍ ຄວາຍສາມໂຕ ຖືກເຂົາ ຄວາຍສາມໂຕກໍ 3 ເຊັນ ອ້າວ ຊື້ຄວາຍບໍ່ມີເຊືອກຈູງ ຊິໄດ້ນະ ເຈົ້າໄປຊື້ ເຂົາກໍຍັງວ່າ ໄດ້ໃຊ້ເຊືອກຈູງ ເຂົາວ່າຫັ້ນນາ ກິນໝົດກິນແນ່ ພວກນີ້ໄດ້ ໄໝ ເຈົ້າວ່າບໍ່ມີຄົນບ່ອນໃຫ້ໄໝແມ່ນບໍ່? ບໍ່ມີ ຈົນເບິດບໍ່ໃຫ້ໄໝ ບໍ່ ອັນໄດ້ຍິນເຂົາເຈົ້າເວົ້າວ່າໄປນັ່ງຕູບກັບໄໝແມ່ນລະ ບໍ່ ອັນແມ່ນຫຍັງເຂົາເອີ້ນໄປເຮັດອີ່ຫຍັງກໍ ຕູບມັນນະ ຈັ່ງຊີ້ ຕູບນະ ຄຳເຮົານີ້ຈອກຫັ້ນລະຄຳໄໝ ອອກບໍ່ໄດ້ໄດ໋ ອັນແລະ ນອກຈາກວ່າເຮົາໄປອັນທຸລະສ່ວນຕົວນີ້ໄດ້ ບໍ່ໄດ້ກະ ຄຳໄປກະໃຫ້ຍັງຜູ້ໜຶ່ງຫຼືສອງກໍໄດ້ ອັນບໍ່ໃຫ້ໜີປະຕູບນະ ບໍ່ໃຫ້ໜີປະຕູບແລ້ວ ໄໝແທ້ໆໄດ໋ ຄັນວ່າປະນີ້ກໍແມ່ນລຽບຮ້ອຍແລ້ວແມ່ນບໍ່? ລຽບຮ້ອຍແລ້ວ ເອົາເຈົ້າລະ 100,000 ໂອ້ຍ ຂ້ອຍໄປດອງ ກະໄດ້ກະດອດ ຮັກ ມີແຕ່ຂ້ອຍແຫຼະແພ້ເຂົາ ອັນດອງອັນຫຼານຊາຍຂ້ອຍຜູ້ເອົາບ້ານນາຂຽນນີ້ເດ້ເນາະ ບ້ານຫ້ວຍພຸ້ນ ຂຶ້ນໄປຖືໝວກເພິ່ນກໍຮ້າຍໄດ໋ ຫ້ວຍ ເບິ່ງວ່າກະປັ້ນຊິເຮັດບໍ່ເຈົ້າໂຄດນີ້ ຕົວເອງວ່າ ບາດນີ້ໝໍລາມພັດແມ່ນຫຼານຕົວເອງເນາະ ຕົວເອງຊີ້ໜ້າໄດ໋ ບາດນີ້ທັງພໍ່ບ້ານເຂົາ ທັງເຖົ້າແກ່ນາກ ໝູ່ເຈົ້າບໍ່ໄດ້ເຕືອນລາວ ໝູ່ເຈົ້າຫັ້ນຜິດ ນານ ບາດນີ້ກໍລົງໄປ ຜູ້ຢາກໄປກໍໄປແລ້ວ ມັນບຸນອັດຕູບເນາະ ແມ່ນແຫຼະ ຈັກໜ້ອຍຕາດອງແລ່ນມາ ຈະມາດີແຕ່ຕູບ ບະ ຕົວເອງວ່າ ໝູ່ເຈົ້າບອກຂ້ອຍເຫິງບໍ່ໄດ້ແຕ່ມື້ນະ ພໍ່ບ້ານຜິດ ຄັນໄໝເຈົ້າຂອງເຮືອນເພິ່ນຈະມາໄໝເຮົາວ່າ ນັ້ນ ເຂົາວ່າ ເຫັນບໍ່ ບັກສ່ຽວຈອມ ເຫັນບໍ່ ບັກພາຍເຮັດ ລາວວ່າ ອ້າວ ມັນບໍ່ແມ່ນເນາະ ຮີດກໍຮີດນີ້ ຄຳວ່າ ເອີຍ ເຂົາບໍ່ໃຫ້ຖືໝວກໄດ້ ຂຶ້ນໄປໄດ້ ຂຶ້ນເຮືອນເຂົາເຈົ້າຫັ້ນໃດ ຕອນເຮົາຂຶ້ນໄປ ອັນຊິຖອກເງິນຖອກຄຳ ເຂົາບໍ່ໄດ້ຖືໝວກ ມັນຜິດ ເຈົ້າຕ້ອງປະ ຖືໄປທີ່ລາວເຄີຍຖືເນາະ ໝວກກໍບໍ່ປົດ ຄຳໄໝຫົວເຈົ້ານະ ໄໝຫົວມຶງຫັ້ນ ຕົວເອງບໍ່ຕອບ ເພາະມັນພະລານຕົວເອງນະເນາະ ເຂົາບໍ່ໃຫ້ຖືໃດ ໂອ້ ມັນຜິດ ແບບເຮົາເຂົ້າທະນາຄານເນາະ ແບບທະນາຄານເຂົາເຈົ້າກໍບໍ່ໃຫ້ໃຊ້ ເຂົາບໍ່ໃຫ້ໃຊ້ກໍແມ່ນ ອັນນີ້ເຮົາ ທະນາຄານຍັງວ່າເພື່ອຄວາມປອດໄພຂອງເຂົາເຈົ້າ ອັນນັ້ນ ປອດ ອັນນີ້ ອັນນີ້ຊິມີໄປໃສ ຊິປອດໄພໄປໃສ ເອົາໄປສັງເນາະ ວ່າຊິມາປຸ້ນມາຈີ້ງານດອງ ຈັ່ງວ່າຍາກ ໄດ້ຮີດກະຈານ ໂອ້ ໂອ້ ມັນເປັນຮີດຂະເຈົ້າເນາະ ເນາະ ເປັນຮີດ ກົດນະ ສ່ຳເຂົ້າວັດຟັງທຳເນາະ ເຂົ້າໄຫວ້ພະກັບ ເຮົາຊິໃສ່ໝວກກໍບໍ່ໄດ້ ບໍ່ໄດ້ແລ້ວ ອັນນີ້ກໍເຮົາເອງດອກ ອັນນີ້ນ້ອງຮູ້ຈັກແລ້ວ ຜູ້ລາງຄົນ ຫາກຄົນຄູ່ມື້ໂດຍ ຄູ່ມື້ເຂົາກໍໃສ່ເຂົ້າໄປ ເຂົາບໍ່ໄດ້ສົນໃຈ ບ້ານໂຄກມັນນັ້ນກໍຍັງຖືຮອດໝວກ ເຮົາບໍ່ຖືສ່ຳເຮົານະ ແຕ່ເຂົ້າຂ້ອຍອອກບ້ານນີ້ ຂ້ອຍກໍປະໄວ້ຢູ່ຫຼັກກ້າຢູ່ນອກພີ້ໂລດໄດ໋ ຄັນບໍ່ປະຢູ່ໃນກໍຮັບ ປົດອອກ ຖືເອົາຊື່ໆ ຖືໃສ່ມືເອົາກໍໄດ້ນະ ປົກກະຕິກໍເຮົາຊິໄປໄຫວ້ພະໄຫວ້ຫຍັງ ຈັ່ງຕ້ອງປົດອອກໝວກ ເປັນເລື່ອງປົກກະຕິ ຄັນຢູ່ທຳມະດາກໍບໍ່ໃສ່ກໍ ໃສ່ກໍໄດ້ນະ ທຳມະດາວັດນີ້ຕ້ອງປະຫັ້ນແຫຼະໝວກເນາະ ຄັນເກີບເຮົາຍັງບໍ່ຖອດແຕ່ພຸ້ນ ຫາກຄົນເຮົາກໍຫຼາຍ ຜູ້ບໍ່ຈັກ ເຫັນບໍ່ ຄັນໃສ່ບາດ ຂ້ອຍຢືນຢູ່ນອກເບິ່ງໄດ໋ ຄົນລາງຄົນຖື ປົດເກີບໃສ່ບາດບໍ່? ຖືເກີບໃສ່ບາດ ກະຢ່າມັນ ເວລາປົດເກີບໃສ່ບາດນະ. ບໍ່ ຖືເກີບໃສ່ບາດ ແຕ່ລະປົດເກີບໃສ່ບາດ ເຮົາວ່າຜູ້ປັບແຕ່ປົດໃສ່ບາດ ເຮົາວ່າ ທຳມະດາມັນ ເອົ້າ ກໍບໍ່ວ່າແນວນັ້ນແຫຼະ ຜູ້ບໍ່ຈັກເນາະ ຫາກວ່າຜູ້ລາງຄົນຜະລືມໃສ່ຖືກະຢ່າ. ແມ່ນແຫຼະ. ເອົາຊີ້ເບິ່ງກະຢ່າ ເກີດຊະນະໄດ້ຕີນໃຫຍ່ ຫາກວ່າບໍ່ໄດ້ຜິດຫຍັງດອກ. ຢ່າຕີນໃຫຍ່ວ່າ ມັນຕີນໃຫຍ່ເນາະ ຕີນໃຫຍ່ ຖືເກີບເນາະ ໃສ່ເກີບຕີນໃຫຍ່. ເພິ່ນໃຫ້ປົດເກີບ ທຳມະດາ ມັນ ໃຫ້ຖອດເກີບວ່າຊີ້ຊະ ທຳມະດາມັນ ຖອດເກີບປະໄວ້ ແລ້ວໃຫ້ໃສ່ຕີນເປົ່າ. ປະເກີບ. ບໍ່ແມ່ນວ່າປົດເກີບໃສ່ບາດໄດ້ເນາະ. ໂຕນີ້ແຫຼະເພິ່ນຟັງບໍ່ຄັກນີ້ເນາະ ຈະເອົາໄປໃສ່ບາດເສຍເນາະ. ປົດເກີບໃສ່ບາດ ເອົາໃສ່ເລີຍ. ທຳມະດາເລີຍ ຮີດ ຈັ່ງວ່າ ອັນນີ້ຮີດພະຄອງສົງເນາະ ເຂົ້າວັດຟັງທຳ ໃຜຊິໄປນຸ່ງສົ້ງ ແມ່ນລະວະ? ແມ່ນແຫຼະ. ນຸ່ງສິ້ນຖືແພ ບ່ຽງບ່າຍລະວະ. ໂດຍ ແມ່ນ. ອັນນີ້ຮີດເຂົາກໍບໍ່ຖຽງກັບເຈົ້າດອກ ເຮົາບໍ່ມີ ເຮົາກໍສູ້ບໍ່ໄດ້ເນາະ ບໍ່ໄດ້ກໍບໍ່ໄດ້ແລ້ວ ມັນບໍ່ມີນັ້ນແຫຼະ ທາງມັກກໍມັກຢູ່ດອກ. ວ່າຄັນໄປລະປ່ຽນກັນໄປແມ່ນບໍ່? ອັນຊິໜີແຕ່ຕູບ ນັ້ນນະ ປ່ຽນກັນໄປແຫຼະ. ຄັນວ່າໄປອອກໜີແຕ່ຕູບ ອັນນັ້ນໂດໂດກັບມຶງເຊັດໂຈນ ໄຫ້ໂລດແລ້ວ ແຊນໂລດແລ້ວ. ແຕ່ເຮົາເຮັດຕູບນີ້ ເຮົາບໍ່ໄປນອນກະ ເຂົາຈ້າງນະໄດ້. ໂອ້ ມື້ເຂົາຊິງັນນີ້ ເຂົາໃຫ້ໄປນອນໄດ້ ໃຫ້ເຂົາໄປນອນ. ມື້ກໍເຈົ້າຊິງັນ ຕື່ນເຊົ້າມາໄດ້ຊິຜູກແຂນນັ້ນໄດ້ ເຈົ້າຊິເວົ້າອັນນັ້ນໄດ້. ບໍ່ໄດ້ໜີເບິດມື້ອີກມື້ນະ ເທົ່າແລ້ວ. ບໍ່ ອັນນີ້ກໍເຈົ້າກໍຜູກແຂນຄືກັນບໍ່ ຫຼືວ່າແນວໃດ? ຜູກຄາວດຽວ. ຜູກຄາວດຽວ ບໍ່ໄດ້ສູດ ບໍ່ໄດ້ມີໝໍສູດໝໍຫຍັງລະວະ? ບໍ່. ເຂົາເຈົ້າເອີ້ນຜີເນາະ ນີ້ເນາະ. ມີແຕ່ທີ່ ມີແຕ່ຈູບກັບເຫຼົ້າແລ້ວກໍແລ້ວ ອີກກໍຄາວດຽວນະ. ຮຽງຢູ່ ຈູບເຫຼົ້າ ເຫຼົ້າໂທ. ຈູບເຫຼົ້າ ຈູບເຫຼົ້າ. ນັ່ງຮຽງຢູ່ຫັ້ນ ແລ້ວຫັ້ນແລ້ວກໍໄປໂລດເລີຍ. ໂອ້ ບໍ່ໄດ້ມີການສູດຂວັນ. ໂອ້ ແນວນັ້ນ ຮຽງຢູ່ ຈູບເຫຼົ້າໂທແລ້ວກໍແລ້ວ ແລ້ວໄປແລ້ວເນາະ. ສະບາຍໜ້ອຍໜຶ່ງໂຕນີ້. ປ້າ ຫາໂຕມັນຍາກນີ້ຕິ ບໍ່ ຍາກນຳຮີດມັນນີ້ແມ່ນບໍ່? ບໍ່ໄໝ່ເຈົ້າກໍບໍ່ໄດ້ກິນເຂົ້າ ຍາກນຳຮີດມາຫຼາຍໄດ໋ ໄໝ່ລາວເຖິງ ໄໝ່ເຂີຍ. ເຂີຍນີ້ຖືວ່າ ເຈັບເບິດນະ ທັງເຈັບທັງເໝັນເລີຍ. ບາດນີ້ມາສົ່ງໄພ້ຈັກ 10 ຄັນ 20 ກໍ ແຕ່ກີ້ມັນຜູ້ລະພັນກໍຍັງໄຄແດ່ເນາະ ນີ້ຄັນຜູ້ 5,000 ພຸ້ນແລ້ວ ໃສ່ກະຕ່າເພິ່ນໄດ້ເມືອໄດ໋. ອໍ ບາງເທື່ອມາເຮົາເປັນສອງລົດໄຖກໍມີ. ໂອ້ ຄັນຜູ້ 5,000 ກໍຈຸກເຕີບ ສອງລົດໄຖນີ້. ສອງລົດໄຖແລ້ວມາໃນເຮືອນນີ້. ສອງລົດໄຖກໍວ່າລົດໄຖຄັນໜຶ່ງກໍ 10 ປາຍແຫຼະ. ບໍ່ໄດ້ເວົ້າ 10 20 ແລ້ວເນາະ ເຂົາລີດແຫຼບເຂົ້າແມ່ນບໍ່? ຢືນຂີ່ມາ ຢືນແຫຼບກັນເຂົ້າບໍ່? ຈັ່ງວ່າຍາກໃດ໋. ໂອ້ ບໍ່ຄືລາວລຸ່ມເຮົາເນາະ. ລາວລຸ່ມເຮົາວ່າໄຄແດ່ ບໍ່ມີກະວ່າກັນ. ມັນຫາກຊາຍແດນຢູ່ໃນຫັ້ນ ຈຳເປັນກໍບໍ່ຕິເຂົາດອກ ເຂົາຜູ້ເຄີຍ ແຕ່ຖຽງກັນບໍ່ໄດ້ ເລື່ອງຖຽງເລື່ອງຮີດນີ້ບໍ່ໄດ້. ບໍ່ໄດ້ແມ່ນບໍ່ໂຕນີ້ນະ? ບໍ່ໄດ້ ຜິດແລ້ວເນາະ. ບາດນີ້ເວົ້າໄປອັນຮີດໂຕໜຶ່ງອີກ. ສະເພາະວ່າອ້າຍນ້ອງ ໃນລະຫວ່າງອັນອ້າຍນ້ອງອອກຈາກກັນ ພໍ່ແມ່ຕາຍ ຫຼືວ່າບໍ່ທັນຕາຍ ອັນອ້າຍນີ້ອອກເຮືອນ ນ້ອງເປັນຜູ້ລ້ຽງ ກໍບໍ່ໄດ້ອີກ ພູດຜີນະ. ໂອ້ ບໍ່ເຄີຍມີເຂົາວ່າ ໝໍຜູ້ອ້າຍພຸ້ນໄດ້. ໂອ້ ຄຳລາວລຸ່ມເຮົານີ້ແມ່ນອັນ ໃຜລ້ຽງພໍ່ລ້ຽງແມ່ພໍໄດ້ເນາະ ຖ້າເຮົາໄດ້ ແມ່ນແຫຼະ ອັນນີ້ບໍ່ໄດ້. ໂອ້ ໃຜລ້ຽງພໍ່ລ້ຽງແມ່ກໍ ໃຜຢູ່ເຮືອນກໍຜູ້ນັ້ນໄດ້. ອັນນີ້ບໍ່ມີທາງ ນ້ອງຢາກຢູ່ກໍຢ່ານ້ອງ ເຂົາບໍ່ໃຫ້. ໝໍອ້າຍພຸ້ນ ເຂົາວ່າພໍ່ທີສອງພຸ້ນນະ ເວົ້າບໍ່ໄດ້ຈັ່ງນີ້ນ້ອງນີ້ ຈະວ່າ ເອີຍ ຂ້ອຍໄດ້ ໄດ້ຫັ້ນນີ້ບໍ່ໄດ້. ຜູ້ອອກເຮືອນຜູ້ໄປເອົາເມຍຢູ່ວຽງຈັນກັບຜູ້ນັ້ນ ເພິ່ນມາເອົານາ ມາບອກມາຊີ້ໃຫ້ຈັ່ງໄດ້. ເພິ່ນນະບໍ່ໄດ້ມາວົນມາວາຍ ຫາກໄດ້. ອ້າວ ເຂົາໄປສູ່ເມຍເນາະ ໄປສູ່ເມຍພຸ້ນແຫຼະ. ບໍ່ເອົາເມຍມາເຮືອນກໍແມ່ນອອກແລ້ວເດ້ ເພິ່ນກໍບໍ່ໄດ້ວົນແລ້ວເນາະ. ຫາກມັນຫາແນວນັ້ນເຂົາວ່າ ເຂົາພັດຮີດພັດໄດ້ ພັດອັນນັ້ນພັດອັນນັ້ນໄດ້ເດ້. ພັດພູດອັນມູນມັງພັດໄດ້. ແມ່ນເພິ່ນກຳບາດນີ້ ສຸດນຳເພິ່ນພໍ່ທີສອງ ແມ່ນອ້າຍກົກ ອ້າຍກົກ. ນ້ອງນີ້ ອ້າວ ເຂົາວ່າຜີກິນສອງນ້ອງກິນໜຶ່ງກໍໄດ້ ແລ້ວແຕ່ເພິ່ນຢາກໃຫ້. ຜີກິນສອງ ແຕ່ມີເທົ່າໃດກະ ເອົາເບິດແລ້ວ. ຄຳນ້ອງຜູ້ລ້ຽງພໍ່ລ້ຽງແມ່ກໍໄດ້ຜູ້ດຽວນັ້ນແຫຼະ. ວ່າຊິເວົ້າກໍຈະໄດ້ນັ້ນນີ້ບໍ່ໄດ້ ເຂົາບໍ່ພາເວົ້າໄດ້ ເພາະມັນບໍ່ເຄີຍເນາະ. ຊິໄປຫາເຈົ້າໂຄດວົງບໍ່ລະ ໃຜຊິເວົ້າ ເຂົາບໍ່ໄປນຳເຈົ້າ ຂອງແນວເຂົາເຈົ້ານີ້. ອ້າວ ແນວເຂົາເຈົ້າເນາະ ເຂົາເຈົ້າກໍ ກໍຄືແຕ່ເຮົາ ເຈົ້າບໍ່ສໍ້ເຈົ້າແລ້ວເນາະ. ມັນເວົ້າບໍ່ໄດ້. ອໍ ຄືລາວລູບມາກໍພູດພໍ່ພູດແມ່ກໍເຮົາແຫຼະ ເອົາເຮົາລ້ຽງເນາະ. ມັນບໍ່ໄດ້ໃດ໋ ເຂົາ ມັນບໍ່ຄືເຮົາໃດ໋. ເຂົາຈະວ່າຂ້າ ຂ້ານີ້ຄື ນີ້ຄືແມ່ມະກອກ ເຫັນບໍ່? ແລ້ວກໍໄດ້ນ້ອງກະມົກ ອັນນັ້ນ ນ້ອງຜູ້ຊາຍ ອັນຜູ້ອັນນີ້ນະ ພູດ ເຫັນບໍ່ ໜ້າລຸ່ມໆ. ບັດລາວພາໄດ້ໜ້ອຍດຽວນະ ເທົ່ານັ້ນແຫຼະ ເອົາລະບໍ່ເຂົາໃຫ້ ກໍຄືໄປໃຕ້ຕົ້ນລາວລົມແຕ່ເຮືອນ ບ່ອນຢູ່ກໍໄດ້ເຮືອນຫຼັງນ້ອຍໆ ແນວນັ້ນ ບໍ່ໄດ້ລົມເຮືອນ ອັນແນວນັ້ນ ໃຕ້ຕົ້ນລາວເນາະ ແຕ່ວ່າໄດ້ລາວພັດ ໜ້າທີ່ລາວເປັນເອື້ອຍ ລາວກໍຊິໄດ້ຫຼາຍແດ່ ມາໃນນ້ອງຜູ້ຊາຍຫັ້ນ ຜູ້ຊາຍຫັ້ນໄດ້ຫຼາຍ ກັບຜູ້ຕື້ຫັ້ນແຫຼະ ຜູ້ໜຶ່ງຍັງບໍ່ໄປສູ່ເມຍຢູ່ ຍັງສູ່ຢູ່ໂຄກກາງນະ ຜູ້ຕື້ນັ້ນແຫຼະ ຜູ້ຢູ່ເຮືອນນີ້ໄດ້ຫຼາຍເດ້ ເພິ່ນລາວຂາຍແຕ່ເພິ່ນ ລາວຄົນບໍ່ຢ້ານເນາະ ໄປນີ້ຄັນໄດ້ໄປແລ້ວກໍໂປດໆແລ້ວເພິ່ນ ບັກຂຽວ ບັກຂຽວແຫຼະ ຈັກໜ້ອຍກູຊິເຕະຂຽວເຂົ້າຜາມື້ນັ້ນກໍໄດ້ ແນວນັ້ນໄດ໋.